ເລຂາພັກແຂວງຈຳປາສັກໄດ້ລົງຢ້ຽມຢາມໂຄງການປູກເຂົ້າລະດູແລ້ງ, ການຜະລິດຫັດຖະກຳຈັກສານ, ໂຄງການກໍ່ສ້າງອາຄານໂຮງງານຜະລິດກາເຟດ້ວຍອາຍແກັສໄຮໂດຣເຈນ ແລະ ໂຄງການປູກມ່ອນລ້ຽງມ່ອນຂອງເມືອງປະທຸມພອນ. ປະລິນຍາເອກ ອາລຸນໄຊ ສຸນນະລາດ ເລຂາຄະນະບໍລິຫານງານພັກແຂວງຈຳປາສັກ ພ້ອມຄະນະນຳແຂວງທີ່ກ່ຽວຂ້ອງ ໄດ້ລົງຢ້ຽມຢາມໂຄງການປູກເຂົ້າລະດູແລ້ງຂອງປະຊາຊົນທີ່ບ້ານມ່ວງ, ຢ້ຽມຢາມກຸ່ມຫັດຖະກຳຈັກສານ ບ້ານໜອງປັກແຮດ ກໍຄືພົບປະປະຊາຊົນພາຍໃນບ້ານຫຼັກ 29, ໂຄງການກໍ່ສ້າງອາຄານໂຮງງານຜະລິດກາເຟດ້ວຍອາຍແກັສໄຮໂດຣເຈນ ຂອງບໍລິສັດລາວກຣີນໄຮໂດຣເຈນຈຳກັດ ແລະ ຢ້ຽມຢາມໂຄງການປູກມ່ອນລ້ຽງມ່ອນທີ່ບ້ານໜອງແວງ ຫຼັກ 17 ເມືອງປະທຸມພອນ, ເຊິ່ງໃນການລົງແຕ່ລະບ່ອນ ໂດຍການນຳພາຂອງທ່ານ ສົມຈິດ ແພງສະຫວັດ ເລຂາພັກເມືອງປະທຸມພອນ, ທ່ານ ກິ່ງແກ້ວ ນະວະພົນ ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຫ້ອງການຂະແໜງການທີ່ກ່ຽວຂ້ອງ, ເຊິ່ງລົງຢ້ຽມຢາມແຕ່ລະບ່ອນຂອງທ່ານເລຂາພັກແຂວງຈຳປາສັກ ໄດ້ຮັບຟັງການລາຍງານຈາກພາກສ່ວນທີ່ກ່ຽວຂ້ອງ. ໃນນີ້ ທ່ານ ສົມພົງ ພູນດວງສີ ປະທານກຸ່ມຊາວນາທົ່ງໜອງປາຕອງ ບ້ານມ່ວງ ເມືອງປະທຸມພອນ ໄດ້ໃຫ້ຮູ້ວ່າ ການປູກເຂົ້າລະດູແລ້ງຂອງປະຊາຊົນ ແມ່ນມີທັງຂໍ້ສະດວກ, ຂໍ້ຫຍຸ້ງຍາກຂອງກຸ່ມຊາວນາ, ເຊິ່ງກຸ່ມດັ່ງກ່າວມີສະມາຊິກທັງໝົດ 80 ຄົນ, ປູກເຂົ້າໃນເນື້ອທີ່ 50 ກວ່າເຮັກຕາ, ສະມັດຕະພາບ 200 ກວ່າໂຕນ. ໃນນັ້ນ ທາງກຸ່ມຊາວນາສະເໜີໃຫ້ທາງແຂວງ, ເມືອງ ຊອກຕະຫຼາດຈຳໜ່າຍ, ເພາະຜ່ານມາຊາວນາປູກໄດ້ແຕ່ຈະຫຍຸ້ງຍາກໃນການຂາຍ. ພ້ອມນັ້ນ ທ່ານ ບົວໄຂ ໄຊມີສຸກ ຜູ້ຊ່ວຍປະທານກຸ່ມຫັດຖະກຳຫວາຍ ບ້ານໜອງປັກແຮດ ໄດ້ໃຫ້ຮູ້ວ່າ ປັດຈຸບັນແມ່ນມີສອງຄຸ້ມຄື ຄຸ້ມຫຼັກ 29 ແລະ ຄຸ້ມນ້ຳໃສລຸ່ມ ມີ 401 ຄອບຄົວ, ໃນນັ້ນມີ 250 ຄອບຄົວທີ່ເຮັດຫັດຖະກຳຫວາຍ, ກວມເອົາ 62.34 ສ່ວນຮ້ອຍຂອງຄອບຄົວທັງໝົດ, ໂດຍແບ່ງເປັນເຈັດກຸ່ມການຜະລິດ. ເຊິ່ງຜະລິດຕະພັນຂອງພວກເຮົາແມ່ນມີຫຼາຍຢ່າງເປັນທີ່ສົນໃຈຂອງແຂກພາຍໃນ ແລະ ຕ່າງປະເທດຫຼາຍສົມຄວນ. ເຫັນວ່າຊີວິດການເປັນຢູ່ຂອງປະຊາຊົນກໍຄືສະມາຊິກແມ່ນດີກວ່າແຕ່ກ່ອນຫຼາຍ. ຈາກນັ້ນ ທ່ານ ອາລຸນໄຊ ສຸນນະລາດ ກໍໄດ້ລົງເຄື່ອນໄຫວເບິ່ງໂຄງການກໍ່ສ້າງອາຄານໂຮງງານຜະລິດກາເຟດ້ວຍອາຍແກັສໄຮໂດຣເຈນຂອງບໍລິສັດລາວກຣີນໄຮໂດຣເຈນຈຳກັດ ແລະ ໂຄງການປູກມ່ອນລ້ຽງມ່ອນທີ່ບ້ານໜອງແວງ ເມືອງປະທຸມພອນ ຫຼັກ 17. ເຊິ່ງທ່ານເລຂາພັກແຂວງກໍໄດ້ຮັບຟັງການລາຍງານວຽກງານໂດຍສັງເຂບຈາກຜູ້ຮັບຜິດຊອບຢ່າງຈະແຈ້ງ ເພື່ອເປັນການຂໍທິດຊີ້ນຳຈາກຂັ້ນເທິງໃນການຊຸກຍູ້. ເຊິ່ງການຢ້ຽມຢາມແຕ່ລະບ່ອນແມ່ນໄດ້ລົງເບິ່ງຕົວຈິງກ່ຽວກັບການຜະລິດຕ່າງໆຂອງເຂົາເຈົ້າ. ການລົງເຄື່ອນໄຫວຢ້ຽມຢາມໃນຄັ້ງນີ້ກໍເພື່ອເປັນການກະຕຸກຊຸກຍູ້ການຜະລິດຂອງປະຊາຊົນ, ຊຸກຍູ້ການຫັນລົງກໍ່ສ້າງຮາກຖານການເມືອງ ຕິດພັນກັບການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນຕາມສີ່ເນື້ອໃນ ສີ່ຄາດໝາຍ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມເປັນລະບຽບຮຽບຮ້ອຍ, ການຊຸກຍູ້ສົ່ງເສີມທ່າແຮງທີ່ບົ່ມຊ້ອນໃຫ້ແຂງແຮງ, ເປັນທີ່ຮູ້ຈັກໃຫ້ຫຼາຍຂຶ້ນກວ່າເກົ່າ, ໂດຍສະເພາະຜະລິດຕະພັນເຄື່ອງຈັກສານຕ່າງໆ.